ຂໍນອບນ້ອມແດ່ພໍ່ແມ່ຄູບາອາຈານ ຂໍຈະເລີນສຸກຈະເລີນພອນອອກຕົນຍາດໂຍມຍາດຕິທຳທັງຫຼາຍ. ຕອນນີ້ລົດພໍ່ແມ່ຄູບາອາຈານອອກຕົນຍາດໂຍມຍາດຕິທຳກະຕິດຢູ່ໃນພູເກົ້າລ້ຽວເນາະ. ຫົນທາງກະເປັນເຫວເປັນຕາຢ້ານອີ່ຫຼີ ເພາະວ່າເພິ່ນໄດ້ແປງໃໝ່ເນາະ ເນື່ອງຈາກພູຖະຫຼົ່ມລົງມາ ຖະຫຼົ່ມລົງກະທັນຫັນເລີຍເນາະ. ລົດຫວຽດກະມາຕິດຢູ່ໃນພູເກົ້າລ້ຽວນີ້ເນາະ ມັນເປັນເຫວ ແລ້ວກະມັນເປັນລື່ນອີກເນາະ. ມີຄົນຢາກຈ້າງລ້ານຫ້າ ແຕ່ຫວຽດມັນບໍ່ຍອມ ພໍດີຕັນລົດພໍ່ແມ່ຄູບາອາຈານ. ຕອນນີ້ກະເປັນຊ່ວງວ່າງ ລົດຕູ້ຂອງເຮົາກະຂຶ້ນມາໄດ້ແລ້ວເນາະ ກະດີໃຈນຳລົດພໍ່ແມ່ຄູບາອາຈານກະປອດໄພແລ້ວເດີ ອອກຕົນຍາດໂຍມ. ຖ້າຫາກຜູ້ໃດເລື່ອນມາເຫັນຄລິບນີ້ ຂໍຈົ່ງມີແຕ່ຄວາມສຸກຄວາມຈະເລີນ ຫາຍທຸກຫາຍໂສກຫາຍໂລກຫາຍໄພ ປາດຖະໜາສິ່ງໃດຂໍໃຫ້ໄປດ້ວຍຊອບ ປະກອບດ້ວຍສິນດ້ວຍທຳ ມີແຕ່ອາຍຸ ວັນນະ ສຸຂະ ພະລະ ໝັ້ນຍືນ ໝັ້ນຍືນເດີ. ເອົາ ສາທຸ.